ກອງມະຫາກະຖິນບ້ານດອນເມືອງ ເມືອງຄົງເຊໂດນ ແຂວງສາລະວັນ ໄດ້ຈັດຂຶ້ນດ້ວຍຈິດໃຈເຫຼື້ອມໃສສັດທາໃນພຸດທະສາສະໜາຂອງຄອບຄົວ ທ່ານສົມໃຈ, ນາງເພັດສະໄໝ ອຸ່ນຈິດ, ທ່ານອິນຕອງ ພັນທະວົງ, ທ່ານ ດຣ. ຄຳໂພ ຈະເລີນວົງ, ທ່ານຈັນໄທ ພັນທະມະນີວົງ, ທ່ານຈັນໂທ ພັນທະມະນີວົງ, ທ່ານທອງທັດ, ນາງແກ້ວ ພັນທະມະນີວົງ, ທ່ານຄຳຜິວ, ນາງອິນປອນ ພິມມະວົງສາ, ທ່ານຖາວອນ, ນາງດາວ ພັນທະມະນີວົງ, ທ່ານຈັນທອນ ພັນທະມະນີວົງ, ທ່ານທອງພັນ, ນາງທອງຄູນ ໄຊທະນາສີ, ທ່ານຍານາງແພງພັນ ເສນາພັນ, ທ່ານສົມຫວັງ ທອງພາສະຫວັນ, ທ່ານໄຊ, ນາງຄາຜາງ ໄຊທະນາສີ ແລະ ຄອບຄົວພິມພາ ໄຊທະນາສີ. ກອງມະຫາກະຖິນດັ່ງກ່າວໄດ້ຈັດຂຶ້ນໃນມື້ຂຶ້ນ 10 ຄ່ຳ ເດືອນ 12 ພ.ສ. 2568 ກົງກັບວັນສຸກ ວັນທີ 31 ຕຸລາ ແມ່ນເປັນມື້ຕັ້ງ. ສຳລັບຕອນກາງຄືນໄດ້ມີການຄົບງັນຕະຫຼອດຄືນ ໃນມື້ຂຶ້ນ 11 ຄ່ຳ ເດືອນ 12 ພ.ສ. 2568 ກົງກັບວັນເສົາ ວັນທີ 1 ພະຈິກ ປີ 2025 ໃນຕອນເຊົ້າເວລາ 8 ໂມງ ໄດ້ມີພິທີໃສ່ບາດແດ່ພະສົງ ຄູບາຈຳນວນ 11 ອົງ. ຕໍ່ມາໃນເວລາ 9 ໂມງຂອງວັນດຽວກັນ ກໍໄດ້ມີພິທີແຫ່ກອງມະຫາກະຖິນໄປທອດຢູ່ວັດບ້ານກຸດຫີນ ເມືອງຄົງເຊໂດນ ແຂວງສາລະວັນ ໂດຍມີພະສົງ, ສາມະເນນ, ເຖົ້າແກ່ແນວໂຮມ, ອົງການຈັດຕັ້ງຂອງບ້ານ ແລະ ຊາວພຸດພາຍໃນບ້ານ ແລະ ບ້ານໃກ້ຄຽງ, ຕ່າງເມືອງ, ຕ່າງແຂວງ ເຂົ້າຮ່ວມໃນພິທີແຫ່ເປັນຈຳນວນຫຼວງຫຼາຍ, ເຂົ້າຮ່ວມຢ່າງເປັນຂະບວນຟົດຟື້ນ ດ້ວຍຈິດໃຈອັນບໍລິສຸດຜຸດຜ່ອງ. ທັງນີ້ແມ່ນການເຫຼື້ອມໃສໃນພະພຸດທະສາສະໜາ, ປະຕິບັດຕາມຮີດຄອງປະເພນີອັນດີງາມຂອງຊາດ ກໍຄືຂອງຊາວພຸດ ເຄີຍປະຕິບັດກັນມາແຕ່ດົນນານມາແລ້ວ ຈາກຄວາມເຊື່ອຖື ເພື່ອເປັນບຸນກຸສົນອັນໃຫຍ່ຫຼວງໃຫ້ແກ່ຜູ້ທີ່ໄດ້ຮ່ວມກິນຮ່ວມທານ ແລະ ຜູ້ມີຈິດໃຈເຫຼື້ອມໃສໃນສັດທາ ສ້າງກອງມະຫາກະຖິນນີ້ຂຶ້ນ, ທັງເປັນການສືບສານວັດທະນະທຳຮີດຄອງປະເພນີລາວ ໃຫ້ຄົງຢູ່ຄູ່ກັບຄົນລາວຕະຫຼອດໄປ.